ນ້ອງອາຍຸ 18 ປີເນາະ. ຄືຍັງບໍ່ເຄີຍສ້າງຄອບຄົວແມ່ນບໍ່? ໂດຍ. ແລະຄົນຊິເຂົ້າມາໂອ້ມາລົມນ້ອງນີ້ ເປັນພໍ່ຮ້າງພໍ່ໝ້າຍລູກຕິດແບບນີ້ເດ້ ໄດ້ບໍ່? ມັກຢູ່ບໍ່ ຫຼືວ່າບໍ່ມັກ? ທາງນ້ອງນີ້ມັກຜູ້ຊາຍແບບໃດຊະນ້ອງລະ? ສະເປັກມີບໍ່? ສະເປັກນ້ອງບໍ່? ໂດຍ. ສູງຍາວຂາວດີ. ເປີດພາບມາກໍພົບພໍ້ກັບຜູ້ສາວໂສດເນາະ. ໂດຍ. ໜ້າໃໝ່ເດ້ນີ້. ໜ້າໃໝ່ຊະ. ໂດຍ ສະບາຍດີນ້ອງຫຼ້າເດີ. ສະບາຍດີ. ໂດຍ ສະບາຍດີ ສະບາຍດີທາງຜູ້ສາວໂສດ. ໂດຍ ໜ້າໃໝ່ເນາະ. ກ່ອນອື່ນທາງສາວເມຍເອງກໍຊິຂໍອະນຸຍາດຖາມຊື່ທາງນ້ອງພຸ້ນເນາະ ເພາະວ່າ FC ໃໝ່ຂອງສາວເມຍ ຫຼືສາວຫຼ້ານ້ອຍກໍຍັງບໍ່ທັນຮູ້. ໂດຍ. ນ້ອງເພິ່ນເນາະ. ແມ່ນ ບາງເທື່ອອາດໜ້າຕາອາດຊິປ່ຽນແປງໄປກໍຈຳບໍ່ໄດ້ກໍມີເນາະ. ໂດຍ. ກ່ອນອື່ນທາງສາວເມຍກໍຊິຂໍອະນຸຍາດຖາມຊື່ກ່ອນເນາະ. ຊື່ວ່າຈັ່ງໃດນ້ອງຫຼ້າ? ທິບ. ຊື່ນ້ອງທິບ. ໂດຍ. ຊື່ມ່ວນແທ້ເນາະ. ອໍ ນ້ອງທິບ ທິບສັ້ນໆເລີຍບໍ່? ໂດຍ. ຫຼືວ່າທິບພາພອນ? ທິບພອນ. ທິບພະຈັນ. ທິບພະວານ. ທິບພະ ໂອ້ ເພິ່ນແຕ່ງໄປໃຫ້ເວົ້າໃຫ້ຍ່ອຍນະ. ໂອ້ ເນາະ ສາວເມຍນີ້ກະ ອາຍຸຈັກປີກໍນ້ອງຫຼ້າ? 18. ອາຍຸ 18 ປີ. ໂອ້ ກໍຄືເວົ້າຢູ່ນະ ທາງນ້ອງເພິ່ນກໍເຄີຍອອກມາສຳພາດແລ້ວເນາະ ໃຫ້ທາງເຮົາສຳພາດແລ້ວເທື່ອໜຶ່ງເນາະ ກໍຖືວ່າເປັນເວລາດົນນານແລ້ວເນາະຫຼ້າເນາະ. ໂດຍ. ເດືອນສອງເດືອນກໍວ່າໄດ້ເນາະ. ແມ່ນ. ປະມານນີ້ ໂອ້ ຂໍກວ່າໄດ້ເຂົາວ່າ ປະມານ 3 ເດືອນ. 3 ເດືອນ. ເນາະ. 3 ເດືອນ. ຫຼັງຈາກເປີດໃຈໄປໃນມື້ກ່ອນ ມີຄົນໂອ້ລົມຢູ່ບໍ່ນ້ອງຫຼ້າ? ບໍ່ມີເດ້. ບໍ່ມີບໍ່? ໂດຍ. ປ້າ. ເອະ ນ້ອງມີລາຍຢູ່ບໍ່ຊະ? ມີ. ຕອນເຮົາມາສຳພາດນັ້ນບໍ່ມີລາຍເດ້ເນາະ. ແມ່ນ ມີແຕ່ເຟສ ເຂົາເຈົ້າກໍເລີຍຄົ້ນຫາບໍ່ໄດ້ຫັ້ນເດ້ນ້ອງຫຼ້າ. ເພິ່ນກໍເລີຍວ່າ ໂອ້ຍ ຢາກຕິດຕໍ່ມາຫາຢູ່ ແຕ່ວ່າບໍ່ມີລາຍແບບນີ້ຫັ້ນນະ. ສ່ວນຫຼາຍຄືຜູ້ບ່າວເພິ່ນຊິມັກຫຼິ້ນລາຍເປັນພິເສດຫັ້ນນະ. ໂດຍ ໂດຍ. ແຕ່ວ່າທາງນ້ອງກໍຍັງໂສດຄືເກົ່າບໍ່? ໂດຍ. ໂສດຄືເກົ່າ. ໂດຍ. ເປີດໃຈກໍຍັງບໍ່ມີຄົນລົມຢູ່. ແມ່ນ. ອ້າວ. ໂດຍ ທາງເອື້ອຍກໍຊິຂໍອະນຸຍາດຖາມເນາະນ້ອງຫຼ້າ ນ້ອງອາຍຸ 18 ປີເນາະ. ໂດຍ. ຄືຍັງບໍ່ເຄີຍສ້າງຄອບຄົວແມ່ນບໍ່? ໂດຍ. ແລະຄົນຊິເຂົ້າມາໂອ້ມາລົມນ້ອງນີ້ ເປັນພໍ່ຮ້າງພໍ່ໝ້າຍລູກຕິດແບບນີ້ເດ້ ໄດ້ບໍ່? ມັກຢູ່ບໍ່ ຫຼືວ່າບໍ່ມັກ? ວ່າເປັນພໍ່ຮ້າງເດ້. ອຸ້ຍ ເອົ້າ ຜູ້ສາວເຂົາຕື່ນໆ ເຮັດຫຍັງລະ ເປັນແບບ ເປັນພໍ່ຮ້າງນີ້ເປັນແນວໃດ? ບໍ່ຢາກປານໃດ. ບໍ່ຢາກເອົາເນາະ. ໃຫ້ເຈົ້າເວົ້າມາໂລດນ້ອງຫຼ້າ. ແມ່ນ. ຄວາມໝາຍນີ້ມັນບໍ່ເສຍຫາຍ. ແມ່ນ. ເພາະວ່າໃນການທີ່ເຮົາບໍ່ມັກ ເຮົາກໍເວົ້າມາເລີຍວ່າເຮົາບໍ່ມັກແບບ ໂດຍ ພໍ່ຮ້າງ ພໍ່ໝ້າຍ ຫຼືວ່າມີລູກຕິດກໍບໍ່ມັກແມ່ນບໍ່? ພໍ່ຮ້າງແບບບໍ່ມີລູກຫາພໍໄດ້ຢູ່. ອໍ ແຕ່ຄັນມີລູກນີ້ບໍ່ມັກເນາະ. ໂອ້ ໂອ້ ຢ້ານອັນນັ້ນ ຢ້ານລ້ຽງລູກເຂົາບໍ່ກຸ້ມ. ຢ້ານລ້ຽງລູກບໍ່ກຸ້ມ. ໂອ້ ເອົ້າ ສົມມຸດວ່າເປັນພໍ່ຮ້າງພໍ່ໝ້າຍ ແຕ່ວ່າລູກເພິ່ນໃຫຍ່ເບິດເດ້ນ້ອງຫຼ້າ. ເນາະ. ກໍໄດ້ອັນນັ້ນ. ໄດ້ເນາະ. ໂອເຄ ມີແຕ່ແຍກວ່າ ເປັນພໍ່ຮ້າງພໍ່ໝ້າຍ ຖ້າວ່າລູກນ້ອຍກໍຊິບໍ່ເອົາ ຖ້າເປັນພໍ່ຮ້າງພໍ່ໝ້າຍລູກໃຫຍ່ນີ້ເອົາ. ໂດຍ. ເນາະ. ສາເຫດທີ່ວ່າບໍ່ເອົາພໍ່ຮ້າງລູກນ້ອຍນີ້ເປັນຫຍັງ? ຢ້ານລ້ຽງລູກບໍ່ກຸ້ມເພິ່ນວ່າ ເອົາມາຊ້ຳກັນ ວ່າໄລ່ຕີກັນເນາະ ກໍຄືບໍ່ເອົານ້ອງຫຼ້າເນາະ. ໂດຍ. ຕ້ອງເອົາ ເພິ່ນບໍ່ມີພາລະ ເອົາງ່າຍໆຊະ. ໂດຍ. ບາງຄົນເພິ່ນອາດຊິບໍ່ມີພາລະນ້ອງຫຼ້າ ໃນການທີ່ເພິ່ນຈັ່ງເຂົ້າມາຫາເຮົາ ແບບຢາກໂອ້ລົມເຮົານີ້ນະເນາະ. ບາງຄົນນີ້ບໍ່ມີເນາະ ສາວຫຼ້ານ້ອຍເນາະ. ແມ່ນໆໆ. ແລະທາງນ້ອງນີ້ມັກຜູ້ຊາຍແບບໃດຊະນ້ອງຫຼ້າ? ສະເປັກມີບໍ່? ສະເປັກນ້ອງບໍ່? ໂດຍ. ສູງຍາວຂາວດີ. ສູງຍາວຂາວດີກໍໄດ້. ເອົາບໍ່ ຢາກຖາມຈາກໃຈນ້ອງເນາະ. ແມ່ນ. ທາງເອື້ອຍນີ້ເວົ້າຫຍອກຊື່ໆດອກອັນນະ. ນ້ອງມັກແບບໃດ? ເວົ້າຕົງໆເລີຍນ້ອງຫຼ້າ. ບໍ່ມັກຄົນສັກລາຍ. ໂອ້ ບໍ່ມັກຄົນສູບຢາ. ໂອ້ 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 ປະມານນັ້ນ. ບໍ່ມັກສັກລາຍ ບໍ່ມັກສູບຢາ. ໂດຍ. ກິນເຫຼົ້າກິນເບຍເດ້? ໄດ້ຢູ່. ລາຍແຖວຂາ ລາຍແຖວຂາກໍບໍ່ໄດ້ບໍ່? ລາຍບໍ່ໄດ້ເປີດເຜີຍເດ້ຊະ. ກໍຄືບໍ່ມັກຄົນສັກລາຍ ແລ້ວບໍ່ມັກຄົນສູບຢາ. ໂດຍ. ກິນເຫຼົ້ານອນເວັນນີ້ໄດ້ບໍ່? ອັນນີ້ ໂດຍ ກໍຍັງ ຢາກໃຫ້ສະເໝີຍຊະນັ້ນເນາະ. ອ້າວເນາະ ແບບຄົນມີໜວດມີເຄົ້າເດ້ຊະນ້ອງລະ. ມີໜ້ອຍໆໄດ້ຢູ່ ມີຫຼາຍກໍບໍ່ໄດ້. ທູທາ ເປັນໂຈນຫັ້ນນະ. ຢ້ານບໍ່ມີລະຄັນແຖວແຂ້ງແຖວຂາ. ສອງຄົນນີ້ມັນແປກຢູ່ນີ້ ສະເໝີຍນີ້ນະ. ໂອ້ຍ ໂດຍ ໂດຍ ກໍຄືມີໜວດມີເຄົ້າໜ້ອຍໄດ້ເນາະ. ໂດຍ. ຍັງຄືນາງນີ້ເດ້ ຜົວຂ້າມີໜວດມີເຄົ້າຢູ່ນີ້ນະ ຈຶ່ງຈື່ງ່າຍ. ໂດຍ. ຄືດັ່ງວ່າ ທາງນ້ອງກະອອກເປີດໃຈນີ້ກະຫຼາຍຊ່ອງຢູ່ນ້ອງຫຼ້າເນາະ. ໂດຍ ມີຢູ່ບໍ່ຄົນເຂົ້າມາຈີບນີ້? ຊ່ວງໜຶ່ງກໍມີ ຊ່ວງນີ້ບໍ່ຄ່ອຍມີປານໃດ. ແຕ່ລະຄົນເຂົ້າມາຈີບນ້ອງນີ້ແບບໃດນ້ອງຫຼ້າ? ເປັນພໍ່ຮ້າງພໍ່ໝ້າຍມີບໍ່? ບໍ່ມີ. ໂອ້ ມີແຕ່ຫຍັງ ອ້າຍອັນໜຶ່ງຫັ້ນແຫຼະ. ອ້າຍອັນໜຶ່ງ ອ້າຍຫຍັງເດ້? ອ້າຍອັນໜຶ່ງ ອ້າຍເນາະ. ລາວຊິລໍລຸ້ນແມ່ນງານຫຍັງວ່າອ້າຍອັນໜຶ່ງລາວ ອ້າຍອັນໜຶ່ງ. ອາຍຸເພິ່ນໄດ້ພໍຮູ້ບໍ່ວ່າແຕ່ລະຄົນເຂົ້າມາຈີບນ້ອງນີ້ອາຍຸປະມານເທົ່າໃດ? 30 40. ໂອ້ 30 40 ໂອ້ ກຳລັງດີເນາະ. ເນາະ. ມີແຕ່ຫຼັກໆ ສູງສຸດມີ 40 ບໍ່? ໂດຍ. ໂອ້ ໂອ້ ຖືວ່າໂອເຄເນາະ. ໂອເຄບໍ່ນ້ອງຫຼ້າ? ສ່ວນຫຼາຍເປັນໜຸ່ມທາງໃດນ້ອງຫຼ້າ? ນອກ. ໜຸ່ມ ໂອ້ ເມືອງນອກ. ປ້າ ຜູ້ອີກ ໜຸ່ມເມືອງນອກ. ໂອ້ ໜຸ່ມເມືອງນອກ ອາຍຸ 30 ຫາ 40 ເນາະ. ໂອ້ ຖືວ່າໂອເຄ. ແລະທາງນ້ອງບໍ່ມັກເພິ່ນບໍ່ຊະນ້ອງຫຼ້າ? ກະເພິ່ນດູຖູກນ້ອງຫັ້ນນະ. ເອົ້າ ດູຖູກ ເອົ້າ ດູຖູກ. ເອົ້າ ດູຖູກນ້ອງວ່າ ນ້ອງເວົ້າວ່າທາງບ້ານນ້ອງນີ້ກໍບໍ່ມີຜົວມີປານໃດນະ. ເຂົ້າມາເພິ່ນກໍຊິເວົ້າ ເພິ່ນກໍຊິດູຖູກນ້ອງ ເຫັນແກ່ເງິນນະ. ອໍ ອໍ ຄືທາງນ້ອງນີ້ ໃຜຊິວ່າຊິເຂົ້າມາຈີບນີ້ ໜຶ່ງ ຕ້ອງດູແລໄດ້ເນາະ. ແມ່ນ. ຊັບພອດເຮົາໄດ້ໃນຄອບຄົວເຮືອນຊານເຮົາເນາະ. ໂອ້ ແຕ່ວ່າເພິ່ນນີ້ມອງວ່ານ້ອງນີ້ເຫັນແກ່ເງິນ. ໂອ້ ແມ່ນ ຫຼາຍຄົນກໍຫຼາຍມຸມມອງເນາະ ສະເໝີເນາະ. ແມ່ນໆໆ. ບາງຄົນກໍບໍ່ຄືກັນເດ້ ບາງເທື່ອ ບາງຄົນເພິ່ນກໍຄິດອອກກໍແບບວ່າ ໃນການໃຊ້ຈ່າຍມັນກໍຢູ່ໃນບ້ານເຮົາ ມັນກໍຄືວ່າຫາເງິນຍາກເນາະ. ແມ່ນ. ໂດຍ ແຕ່ທາງນ້ອງກະຍັງລົມກັບເພິ່ນຢູ່ບໍ່ ປັດຈຸບັນນີ້? ເພິ່ນມີແຟນແລ້ວ. ໂອ້ ເພິ່ນມີແຟນແລ້ວ. ໂດຍ ກໍບໍ່ເປັນຫຍັງເນາະນ້ອງຫຼ້າເນາະ. ໂດຍ. ເປີດໃຈຫາໃໝ່ເນາະ. ໂດຍ. ຄົນທີ່ຊິເຂົ້າມາລົມນ້ອງປັດຈຸບັນນີ້ນີ້ເນາະ ເພິ່ນຕ້ອງເຮັດຫຍັງແດ່ນ້ອງຫຼ້າ? ຄົນທີ່ຊິເຂົ້າມາຈີບນ້ອງນີ້ ຕ້ອງຄັດເລືອກບໍ່ວ່າ ຕ້ອງເປັນສາຍເປເທົ່ານັ້ນ ຕ້ອງດູແລເຮົາໄດ້ເທົ່ານັ້ນ? ກະບາງຢ່າງກະຢາກໃຫ້ດູແລນ້ອງຫັ້ນແຫຼະ ເພາະວ່າທາງບ້ານນ້ອງກໍບໍ່ຄ່ອຍມີ ສ່ວນຫຼາຍກໍຂໍແຕ່ນຳເອື້ອຍ ແຕ່ເກງໃຈ. ໂດຍ ແຕ່ນ້ອງກໍບໍ່ໄດ້ໄປຫາງານ. ຄືປັດຈຸບັນນີ້ທາງນ້ອງກໍບໍ່ໄດ້ເຮັດວຽກເຮັດງານຫຍັງເນາະ. ໂດຍ. ຄັນວ່າຄົນທີ່ຊິເຂົ້າມາຈີບນີ້ ຂໍເປັນຄົນທີ່ວ່າເຂົ້າໃຈເນາະ. ໂດຍ. ເຂົ້າໃຈ ແລ້ວກໍສາມາດດູແລເຮົາໄດ້ແຕ່ລະມື້ເນາະ. ແມ່ນ ບໍ່ດູຖູກ. ແລ້ວກໍບໍ່ດູຖູກ ບໍ່ດູຖູກຄອບຄົວເຮົານຳ. ໂດຍ. ໂອ້ ໂດຍ ຫວັງວ່າໜຸ່ມໆເພິ່ນກໍຄືຫຼາຍຜູ້ຫຼາຍຄົນກໍຄືຊິເຂົ້າໃຈເນາະ. ຫຼາຍຄົນບໍ່ທີ່ວ່າເວົ້າໃສ່ນ້ອງ ແບບວ່າມາດູຖູກ? ມີຜູ້ດຽວນັ້ນລະ. ມີຄົນດຽວ. ກັບຜູ້ໜຶ່ງກໍເຄີຍເວົ້າຢູ່ ແຕ່ວ່າບໍ່ຫຼາຍປານນີ້. ໂອ້ ໂອ້ ແຕ່ວ່າຜູ້ນີ້ເພິ່ນເວົ້າຫຼາຍບໍ່? ໂດຍ. ເພິ່ນເວົ້າສຽດສີ ແບບບໍ່ໃຫ້ກຽດນ້ອງ ແບບສຽດສີນ້ອງ. ບໍ່? ຄັນວ່າສົມມຸດເນາະ ຄັນບໍ່ມີກໍບອກນ້ອງດີວ່າບໍ່ມີນະ ກໍແລ້ວໄປ. ເອີຍ ດູຖູກເນາະ ເຫັນແກ່ເງິນອັນນັ້ນອັນນີ້ນະ. ໂດຍ ບໍ່ວ່າໃຜແລ້ວເນາະ. ແມ່ນໆໆໆ ໂດຍ ແມ່ນຄວາມ ແຕ່ວ່າໃນການໂອ້ລົມກັບຜູ້ບ່າວນີ້ ຍັງບໍ່ມີແບບຄົນທີ່ສະເປັກໃນໃຈ ຍັງບໍ່ມີແບບຖືກໃຈເນາະ. ໂດຍ. ໂອ້ ໃນໃຈນ້ອງນີ້ມັກຜູ້ຊາຍແບບໃດນ້ອງລະ? ຄິດວ່າຄົນທີ່ຊິເອົາມາເປັນລູກເປັນຜົວ ມັກຄົນມີກວ່ານ້ອງ. ຄົນມີກວ່າ. ໂດຍ. ຖານະດີກວ່າໜ້ອຍໜຶ່ງເນາະ. ຖານະດີກວ່ານ້ອງໜ້ອຍໜຶ່ງ. ແບບຊ່ຳຂ້ອຍເຈົ້າເດ້ຊະ ແບບພ້ອມຊິຈັບມືໄປນຳກັນນີ້ ຂ້ອຍຮັກແທ້ແບບນີ້ຫັ້ນນະ ເອົາຢູ່ບໍ່? ບໍ່ຄ່ອຍປານໃດ ສ່ຳກັບນ້ອງ. ໂອ້ ເອົາແບບບາງເທື່ອເພິ່ນອາດຊິແບບວ່າສ່ຳກັນນີ້ ແຕ່ວ່າເພິ່ນຈັບມືຖືແຂນພາກັນໄປສ້າງໄປນຳກັນນີ້ ຄືບໍ່ໂອເຄແມ່ນບໍ່? ໂດຍ. ໂດຍ ກໍຕ້ອງເອົາຄົນທີ່ແບບວ່າ ແມ່ນ ໄປກັນບໍ່ລອດ. ໂອ້ ເຮົາຕ້ອງເອົາຄົນທີ່ແບບວ່າມີກວ່າເຮົາ ເຮົາຈະໄດ້ອາໄສເພິ່ນໄດ້ບໍ່? ໂດຍ. ໂອ້ ໂດຍ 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 ກໍຄືເວົ້າເລີຍເນາະ ມັນກໍມີຫຼາຍກໍລະນີເນາະ. ແມ່ນ ບາງເທື່ອບາງຄົນອາດຊິເຂົ້າມາຫາເຮົານີ້ກະ ຈັກຊິວ່າ ມີທັງຜູ້ດີແລະຜູ້ບໍ່ດີເນາະ. ແມ່ນ ແມ່ນ ບາງຄົນກໍໃຫ້ກຽດເຮົາ ບາງຄົນກໍແບບນີ້ຫັ້ນນະ. ຖ້າວ່າຄົນໃດທີ່ວ່າບໍ່ໃຫ້ກຽດເຮົາ ກໍຄືວ່າເຮົາກໍບໍ່ຄຸຍ ເຮົາກໍເລືອກທີ່ປະຕິເສດໄປແບບນີ້ຫັ້ນນະ. ໂດຍ ຫາຄົນທີ່ແບບວ່າຮັບເຮົາໄດ້ ຮັບເຮົາໄດ້ ແລ້ວກໍພ້ອມທີ່ແບບວ່າເບິ່ງແຍງເຮົາຫັ້ນແຫຼະ ເນາະ. ໂດຍ ໂດຍ ແບບທາງນ້ອງກໍໄດ້ຈຳກັດໜ້າຕາຮູບຮ່າງເພິ່ນຢູ່ບໍ່ນ້ອງລະ? ເປັນຄົນຜອມຄົນອ້ວນແບບນີ້ ຕ້ອງເປັນຄົນຫຼໍ່ບໍ່ຫຍັງ ຊິເຂົ້າມາຈີບນ້ອງນີ້ນະ ຫຼືວ່າໜ້າຕາບ້ານໆກໍໄດ້ບໍ່? ອັນນີ້ໃຫ້ນ້ອງນີ້ຕອບຕາມທີ່ວ່າມັກຮັກເນາະ ສະເໝີເນາະ. ມັກຮັກແລ້ວກໍຄິດວ່າໂອ້ລົມນຳໄດ້ຫັ້ນນະເນາະ. ຢາກໄດ້ຄົນຫຼໍ່ ການຖາມເນາະ. ໃນໃຈຢາກໄດ້ຄົນຫຼໍ່. ໃຫ້ເອື້ອຍໃຫ້ເລືອກເນາະ ຫຼໍ່ນີ້ ຄົນຫຼໍ່ນີ້ບໍ່ມີ ບໍ່ຫຼໍ່ນີ້ມີເດ້ຊັ້ນນ້ອງລະ. ບໍ່ຫຼໍ່ ເອີ ເນາະ ກໍຄືເວົ້າຫັ້ນແຫຼະເນາະ. ໄດ້ເບິດ ຫາກເວົ້າຢອກໃຈຊື່ ໄດ້ເບິດແມ່ນບໍ່? ໂດຍ ຊິຫຼໍ່ບໍ່ຫຼໍ່ກໍໄດ້ເບິດ ຂໍແຕ່ມີຄວາມຈິງໃຈ. ໂດຍ ມືຕີນຄົບແລ້ວບໍ່? ເອີ ຍັງຄາຢູ່ມືຕີນຄົບເນາະ. ຄາຢູ່ 32 ຄາຢູ່ເນາະ. ຟາດໃສ່ 34 ໄດ້ຊະ ເອົາເພີ່ມອີກ ເພິ່ນແຮງໜັກເນາະ. ເອີ 32 ມາຕື່ມອີກ. ເລື່ອງອາຍຸຂອງເພິ່ນເດນ້ອງ? ອາຍຸກໍຄືນ້ອງວ່າແຫຼະ ນັບແຕ່ 50 ລົງມາ. 50 ລົງມາ. ໂດຍ ໂອ້ ລົງມາ 50 ປາຍປີ. ຮະ ລົງມາຫາ 30. ອໍ 50 ລົງມາຫາ 30 ເນາະ. ໂດຍ ໂອ້ ອັນນີ້ຄືທາງນ້ອງຈຳກັດແຄ່ 50 ແມ່ນບໍ່? ໂດຍ ຄັນວ່າເກີນນີ້ບໍ່ໄດ້ເນາະ. ກໍດີຄືກັນເນາະ ຄົນທີ່ມາດູແລຕົວເອງ ແມ່ນເພິ່ນໄປດູແລເຂົາບໍ່ໄດ້. ແມ່ນຄວາມນ້ອງ ເອີ ຢ່າວ່າຕ່າງຄົນຕ່າງດູແລກັນ ເພາະຈັບມືກັນລົງໄປໄຮ່ນາ ດຳນາ ດຳນາຊ່ວຍກັນແນວນີ້. ເຮັດນາບໍ່ນ້ອງລະ? ໂດຍ ເຮັດນາ. ໂອ້ ດຳບໍ່ນາເຈົ້າກະ? ດຳ ດຳແລ້ວບໍ່ປີນີ້? ຍັງ ທິດໜ້າ ປະມານອາທິດໜ້າ. ໂອ້ ພໍດີລະ ຫາຜູ້ບ່າວມາດຳນາຊ່ອຍນ້ອງລະ ຊິໄດ້ແລ້ວໄວເດ້. ຄັນສົມມຸດວ່າມີທາງຜູ້ບ່າວເພິ່ນນີ້ຊວນນ້ອງໄປທ່ຽວນີ້ໄປບໍ່? ໄປ ໄປໄດ້ເນາະ ບໍ່ໄດ້ຄາວຽກຫຍັງລະວ່າ. ຢາກໄປຢູ່ບໍ່? ຢາກໄປ ໄປທ່ຽວໄປຫຍັງ. ໂອ້ ຢາກໄປທ່ຽວ. ໂດຍ ບໍ່ເຄີຍໄປເນາະ. ບໍ່ເຄີຍໄປທາງໃດ? ໂດຍ ຢູ່ລາວເຮົານີ້ ຢູ່ລາວກໍບໍ່ໄດ້ເຄີຍໄປທາງໃດເລີຍ. ໂອ້ ເປັນດອກໄປທ່ຽວຢູ່ແຕ່ໃນ ໂອ້ ບໍ່ທັນກໍເຮືອນແມ່ໄປ. ແຕ່ຢາກໄປທ່ຽວຢູ່ເນາະ. ໂດຍ ໂອ້ ທາງເຮົາພາໄປຂອງເພິ່ນໄປເດ້. ຂາດແຕ່ເງິນນັ້ນແຫຼະ ມັນບໍ່ມີໄປທ່ຽວ. ຢາກໄປທ່ຽວເນາະ. ໂດຍ ໂອ້ ຄັນໄດ້ເງິນຄືໄປທ່ຽວ. ແບບນີ້ຕ້ອງລົມຜູ້ບ່າວຝັ່ງໄທເນາະ. ເອີ ເພາະວ່າເພິ່ນຮັບໄປທ່ຽວບໍ? ແມ່ນໆ ມີຄືກັນເດ້ ບາງຄົນເພິ່ນກໍຢາກໃຫ້ພາໄປທ່ຽວ ໄປເປີດຫູເປີດຕາເນາະ ກໍມີຄືກັນ. ໄປບໍ່ນ້ອງລະ? ໄປ ຕ້ອງມີຜູ້ພາໄປນັ້ນລະ. ໃຫ້ສາວນ້ອຍຊະ ຜູ້ເພິ່ນຊຳນານທາງນະ ລາວໜ້າຊິຮູ້ນ້ອງລະ. ໃຫ້ພານ້ອງເພິ່ນໄປຫາທ່ຽວ ຄືວ່າຫັ້ນແຫຼະ ໃນການທີ່ເຮົາໂອ້ລົມກະ ບາງເທື່ອໃນການທີ່ເປັນຊູ້ເປັນແຟນກັນນີ້ ໃຊ້ໄລຍະດົນຢູ່ບໍ່ ໃນການທີ່ຊິເປັນແຟນກັນນີ້? ທິດ ແມ່ນ ປາຍກໍໄດ້. ໂອ້ ທິດປາຍ ເປັນແຟນໄດ້ເລີຍ ຖ້າຄຸຍກັນເຂົ້າໃຈ. ໂດຍ ໂຍ ໄວເດ້ຊະ ຈວດຈຽດໃຈຮ້ອນ ເນາະ. ຢູ່ຍັງດົນແທ້ວະເນາະ. ໂດຍ ຄືນ້ອງຫຼ້າ ສົມມຸດວ່າເນາະ ທາງໜຸ່ມໆເພິ່ນເຫັນຄລິບນີ້ເນາະ ສົມມຸດເພິ່ນອາຍຸປະມານ 50 ແບບນີ້ນະ ມັກຮັກນ້ອງແບບນີ້ນະ ພ້ອມດູແລ ພ້ອມຊັບພອດ ແບບຢາກມາຂໍ ຢາກມາແຕ່ງເລີຍແບບນີ້ຫັ້ນນະ ເອົາບໍ່? ໂດຍ ກໍຕ້ອງເວົ້າກັບພໍ່ກັບແມ່ກ່ອນ. ຕ້ອງຄຸຍກັບພໍ່ກັບແມ່ກ່ອນ. ແມ່ນ ຖ້າພໍ່ແມ່ໂອເຄກໍຖືວ່າເອົາໄດ້. ໂອ້ ສົມມຸດວ່າພໍ່ແມ່ບໍ່ໂອເຄ ເຈົ້າມັກອີ່ຫຍັງລະ ເອົາຄືເກົ່າບໍ່? ຄຸຍກັບແມ່ກ່ອນ. ຕ້ອງຄຸຍຄືເກົ່າເນາະ. ໂດຍ ນ້ອງໄປຢູ່ນຳເພິ່ນໄດ້ບໍ່? ຢູ່ ຢູ່ນຳສາມີນີ້ ຄັນວ່າມີລູກມີຜົວໄປນີ້ນະ. ອໍ ຢູ່ກໍຢູ່ໄດ້. ໄປໄດ້ເນາະ ໄປສ້າງໄປສາຢູ່ພຸ້ນໄດ້ເນາະ. ບໍ່ແນ່ໄດ້ ບາງທີແບບ ມາເກັບເງິນໃຫ້ອ້າຍແດ່ ແບບນີ້ເດ້ເນາະ. ເກັບເງິນເນາະ. ຂາດຄົນແບບເກັບເງິນ ຫຼືວ່າດູແລຫັ້ນນະ ດູແລກະເປົາເງິນຫັ້ນນະ. ເກັບຫຼາຍ ບອກສາວນ້ອຍໄປເກັບຊ່ອຍ. ໂດຍ ໂດຍ ກໍຄືວ່າແຫຼະເນາະ ໃຜກໍຢາກພໍ້ຄົນທີ່ດີຫັ້ນແຫຼະເນາະ. ໂດຍ ແຕ່ທາງນ້ອງຫຼ້າເດ້ຊະ ເຟສ ລາຍ ຍັງແຈກຢູ່ບໍ່? ພ້ອມແຈກຢູ່ບໍ່? ເຟສນ້ອງບໍ່ຫຼິ້ນ. ໂອ້ ເຟສ ມີແຕ່ລາຍບໍ່? ໂອ້ ຫຼິ້ນແຕ່ລາຍບໍ່ນ້ອງຫຼ້າປັດຈຸບັນນີ້? ໂດຍ. ກັບ IG. ກັບ IG. ໂອ້ ຜູ້ບ່າວຫຼາຍບໍ່ຈັກຢູ່ໃນ IG ນີ້? ບໍ່ມີຈັກຄົນ. ບໍ່ມີບໍ? ເປັນໄປໄດ້ຢູ່ບໍ່ເນາະ ສະເໝີຄືວ່າຜູ້ຈົບຜູ້ງາມຢູ່ເນາະ ຫຸ່ນໜ້ອຍຫຸ່ນບາງ ທຸກຄົນເອີຍ ຫວັງວ່າຊິຖືກໃຈໜຸ່ມໆເພິ່ນເນາະ. ໂດຍ ກິນເຂົ້າເຊົ້າເຂົ້າທ່ຽງລະບໍ່ມື້ນີ້ນະ? ຍັງ. ຍັງເບິດທັງສອງ. ເຂົ້າທ່ຽງກໍຍັງ ເຂົ້າເຊົ້າກໍຍັງ. ປ້າ. ຈັ່ງພໍເພິ່ນຈຶ່ງຫຸ່ນໜ້ອຍສະເໝີ. ຈະເອົາເປັນຕົວຢ່າງເລີຍ ຂ້ອຍຂີ່ລົດຈົນບໍ່ໄຫວເລີຍ ເອົາລົດມາຊ້ອນທ້າຍເນາະ. ທາງນອກເພິ່ນກິນເຂົ້າຍັງ ເພິ່ນນຶກເອົາແຫຼະ ກິນໄປເລີຍ. ມາໃນມື້ນີ້ນີ້ຈັກເປັນອີ່ຫຍັງ ມີແຕ່ພາກັນຫົວມື້ນີ້ ພໍ່ແມ່ພີ່ນ້ອງເອີຍ. ໂດຍ ສະຫຼຸບແລ້ວສະຖານະຫົວໃຈກໍຍັງໂສດເນາະ ຫົວໃຈຍັງວ່າງ ຍັງບໍ່ມີໃຜມາຈັບຈອງ. ໂດຍ. ງາມເລີຍລະນ້ອງຫຼ້າເອີຍ. ຜົມມັນແທງຕາ. ມັນຍາວແລ້ວບໍ່ຕັດເດ້ ແທງຕາ. ໂດຍ ເບິ່ງນ້ອງເບິ່ງ ຄືຊິຄຸຍເກັ່ງແທ້ນ້ອງຫຼ້າ ແຕ່ວ່າອອກກ້ອງນີ້ເປັນແນວໃດ ອາຍບໍ່? ຍັງມີຄວາມແບບເກັ່ງ ແບບເກັ່ງໆຢູ່ບໍ່? ໂດຍ. ໂດຍ ແຕ່ຄັນວ່າຄຸຍກັບຜູ້ບ່າວນີ້ເວົ້າເກັ່ງຢູ່ບໍ່? ເກັ່ງຢູ່. ໃຄແດ່ຊະເນາະ ສະເໝີເນາະ. ແມ່ນ. ພໍແບບວ່າເພິ່ນໂທມາຄຸຍແຫຼະ ພໍເພິ່ນບໍ່ເຫງົາຫັ້ນນະ. ແມ່ນ. ຟັງນ້ອງເວົ້າເດ້ເນາະ. ເວົ້າໄປຜູ້ດຽວກໍບໍ່ໄຫວແລ້ວນະເນາະ ຕ້ອງເວົ້ານຳກັນເນາະ. ໂດຍ ມື້ນີ້ກໍຖືວ່າອາກາດກໍຄ່ອນຂ້າງວ່າຝົນກໍຊິຕົກເນາະ ສະເໝີເນາະ. ມື້ນີ້ ໂດຍ ມາຫາທາງນ້ອງເພິ່ນ ກໍເຂົ້າມາໂອ້ມາລົມ ມາອັບເດດ ຫຼືວ່າມາເປີດໃຈໃຫ້ທາງນ້ອງເພິ່ນ. ແມ່ນ. ທາງນ້ອງຫຍັງເກາະ? ທິບ. ນ້ອງທິບບໍ່? ລືມຊື່ແລ້ວຊະໜ້ອຍ. ທິບ ນ້ອງທິບ. ທາງນ້ອງທິບເພິ່ນເນາະ ກໍແມ່ນແຕ່ວ່າທາງເຮົາກໍຊິເອົາເຟສເອົາລາຍເນາະ ສະເໝີເນາະ. ໂດຍ. ເອົາລາຍເນາະ ນ້ອງເພິ່ນບໍ່ໄດ້ຫຼິ້ນເຟສເດ້. ໂດຍ. ເມື່ອແຈກໃຫ້ທາງຜູ້ບ່າວ ຫຼືວ່າທາງໜຸ່ມໆເພິ່ນເນາະ. ໂດຍ. ຄົນໃດທີ່ວ່າຢາກໂອ້ຢາກລົມນຳ ຄືທາງນ້ອງນີ້ຂໍເປັນຄົນທີ່ວ່າ ຄັນວ່າພໍ່ຮ້າງພໍ່ໝ້າຍນີ້ເອົາແບບລູກໃຫຍ່ເນາະ ຄັນລູກນ້ອຍນີ້ບໍ່ເອົາ. ໂອ້ ຄັນ ລ້ຽງລູກເພິ່ນບໍ່ກຸ້ມ. ສົມມຸດວ່າມື້ໃດມື້ໜຶ່ງທີ່ນ້ອງມີຄອບຄົວໄປນີ້ ຊິເອົາລູກຢູ່ບໍ່? ກໍຍັງບໍ່ພາເອົາດອກ ຄັນອາຍຸຍັງນ້ອຍ. ຄິດວ່າອາຍຸຈັກປີຊະນ້ອງຫຼ້າຈັ່ງຊິເອົານີ້? ປະມານ 20. 20 ເນາະ. ໂອ້ ຕອນນີ້ 18 ພໍດີແຫຼະ ຄຸຍກັບຜູ້ບ່າວປະມານ 2 ປີເອົາເລີຍ ເນາະ. ໂດຍ ຄືວ່າແຫຼະເນາະ ຄືທາງນ້ອງເພິ່ນກະເປັນຄົນໂຕນ້ອຍໆ ອາຍຸກະ 18 ປີ ເປັນຜູ້ສາວຂຶ້ນໃໝ່ເນາະ ສະເໝີເນາະ ເວົ້າງ່າຍໆກັນເນາະ. ຄືສະເໝີນີ້ບໍ່ໄດ້ໄດ້ລະເນາະ. ໂດຍ ເອົາ ກໍບໍ່ມີຫຍັງຫຼາຍເນາະ. ເອົ້າ ສ່ຳສະເໝີນີ້ຂາຍບໍ່ອອກແລ້ວ ສາວນ້ອຍເວົ້ານະ ຂ້ອຍນີ້ຂາຍບໍ່ອອກແລ້ວ. ບໍ່ເປັນຫຍັງເນາະ ທາງເຮົາກໍຊິໄດ້ຂໍໂຕປິດຄລິບເນາະ ເພາະວ່າທາງເຮົາກໍຊິໄດ້ຂໍໂຕເມືອ ເພາະວ່າມັນມືດຟ້າມືດຝົນເນາະ. ແມ່ນ ຝົນຊິຕົກແຫຼະເນາະ. ແມ່ນ ຖ້າວ່າຄຳຖາມໃດເຮົາບໍ່ໄດ້ຖາມກໍແຊັດມາຖາມທາງນ້ອງເພິ່ນເນາະ. ຖ້າຜິດພາດປະການໃດກໍຂໍອະໄພ FC ເດີເນາະ. ພົບພໍ້ກັນໂອກາດໜ້າ ຊິໄດ້ເຂົ້າມາຫານ້ອງເພິ່ນກ່ອນເນາະ. ໂດຍ ສະບາຍດີເດີ ສະບາຍດີເດີ ໂດຍ.